ເດີ ມາເດີພີ່ນ້ອງ ດຳນາຊ່ວຍກັນນະ. ໂອ້ ທາງພຸ້ນດຳແລ້ວແຫຼະ ຍັງໜ້ອຍດຽວນີ້ ຍັງສອງໄຮ່ພຸ້ນ. ມາ ມາ ດຳນາຊ່ວຍກັນພີ່ນ້ອງ. ສຳເລັດເສັດສິ້ນແລ້ວ ດຳນາເນາະ ນ້ອຍ. ບັນຍາກາດຕອນແລງ ທົ່ງນາໄປພຸ້ນ ເປັນທົ່ງດຽວນະພີ່ນ້ອງເນາະ. ອັນນີ້ຈະເປັນຖຽງນາ ທາງນັ້ນກໍຈະເປັນໂຊນໝາກນາວເນາະ ໝາກກ້ຽງເນາະ ສວນອ້ອມທົ່ງນາພີ່ນ້ອງເອີຍ. ເດີ ບັນຍາກາດສຸດຍອດພີ່ນ້ອງເອີຍ. ນີ້ ລ້ຽງໄກ່ ໄກ່ເລາະກິນອັນແມງໄມ້ຢູ່. ຊິພາພີ່ນ້ອງໄປເອົາໜໍ່ເນາະ ໜໍ່ ເພາະວ່າເພິ່ນປູກຕາມແຄມນ້ຳ. ໄປພີ່ນ້ອງ ເອົາໜໍ່ກ່ອນ ແກງກິນແລງ. ໜອງປາເນາະ ມີສອງໜອງພີ່ນ້ອງເອີຍ. ແຖວນີ້ກໍແຕ່ກ່ອນມັນເປັນນາເນາະ ບໍ່ມີນ້ຳເລີຍ ກໍເລີຍປູກໝາກນາວໃສ່. ອະນາຄົດມີແຜນວ່າຈະຟອດເຮັດນາ. ເຮົາມາເບິ່ງອັນນະ ສວນອັນນະ ມະເຂືອພີ່ນ້ອງ ມະເຂືອກໍເຕັມອາຍະຢູ່ນີ້ ນີ້ ໃຫ້ພີ່ນ້ອງເບິ່ງ. ສວນມະເຂືອພີ່ນ້ອງເນາະ. ໂອ້ ເບິ່ງ ສວນມະເຂືອພີ່ນ້ອງ. ພາພີ່ນ້ອງໄປເອົາໜໍ່ກ່ອນ. ໝາກນາວກໍເປັນບັກຫຼາຍພີ່ນ້ອງ. ເອົາ ນີ້ກໍແມ່ນ້ຳເນາະ. ຖືວ່າອຸດົມສົມບູນເໝາະໃນການເຮັດການກະເສດພີ່ນ້ອງ. ເອີ ໜໍ່ ພີ່ນ້ອງ ໜໍ່ໃຫຍ່ຄັກ. ໂອ້ ລຳໃຫຍ່. ເອີ ນີ້ ໂອ້ ກໍລອງ ໜໍ່ດິນພີ່ນ້ອງເອີຍ. ນີ້ ຄັກໆ ເອີ ສອງໜໍ່ແລ້ວ. ພີ່ນ້ອງເນາະ ສ່ຳຊິກິນ ອອກບັກຫຼາຍເນາະ. ເອົາສາມສີ່ໜໍ່ ພໍກິນແລງກໍພໍເນາະ. ເອົາໜໍ່ ເພາະວ່າເພິ່ນປູກໄວ້ ແຊບຢູ່ໜໍ່ນີ້ພີ່ນ້ອງເອີຍ. ນີ້ເປັນສວນໝາກນາວເນາະ ລຽບຕາມທົ່ງນາກໍຈະເປັນສວນໝາກນາວພີ່ນ້ອງ. ເອົາກໍຫຼົ່ນຖິ້ມລະລານີ້ເນາະ ລາຄາຖືກ ປ່ອຍມັນຫຼົ່ນເລີຍ. ເອົາເຂືອພວງພີ່ນ້ອງ ໂອ້ ອ່ອນດີພີ່ນ້ອງ ງາມ ງາມ ງາມ. ຕົວໄກ່ ຫ້ອຍຕາມຄັນນາ. ນີ້ຍອດໝາກນ້ຳກໍ ໂອ້ ງາມພີ່ນ້ອງ. ໄກ່ພີ່ນ້ອງເອີຍ. ໂອ້ ບັນຍາກາດຖືວ່າຄັກ ຄັກ ຄັກຫຼາຍພີ່ນ້ອງ. ແນ່ ບ່ອນດຳບາງແລງກີ້ເນາະ ນະ ໃຫ້ນັ້ນເນາະ. ບັນຍາກາດພີ່ນ້ອງເອີຍ ຫຼັງຈາກດຳນາແລ້ວ ກໍຊິປະມານນີ້ເນາະ. ດູໄກ່.